ສະບາຍດີພີ່ນ້ອງປ້ອງປາຍ, ມື້ນີ້ກໍ ອບຕ ນຳທີມງານມາກິນເຂົ້າປ່າ ກິນປູກິນປາຄືເກົ່າ. ປາຄໍໃຫຍ່ບໍ່ນີ້? ຄໍໃຫຍ່. ໂອ້ ໝໍລຳຊຽງເດ້ນີ້. ຈີ່ກິນໂລດບໍ່? ເອົາດອນໃໝ່ນີ້ໂລດແຫຼະ. ມັນຖືກໄດ້ເລີຍ. ຈີ່ກິນຕົ້ມກິນ. ຕົວນັ້ນເອົາເລີຍຄົນໜຶ່ງ ຍັງຊິເອົາດອນນີ້ເລີຍ. ຈີ່ປາຄໍໃຫຍ່. ຄໍ ບ່ວງບໍ່ເອົາແບບນົວແບບເນຍລົງມາຫວາ? ຄົນລະແມ່ ແປ້ງນົວກໍຢູ່ໃນຖົງຫັ້ນລະບ່ວງເອີຍ. ຈາກການເກັບເລັມປາໂຕນ້ອຍ ມີໝົດ ປາແດກ ແປ້ງນົວ ເຜັດ. ກະໝານຢູ່ເດ້ພີ່ນ້ອງເອີຍ. ເອົາເບຍມາແລ້ວເກັບໜຶ່ງເຕັມເກືອບຖັງແລ້ວ. ເກັບເລັມ ຜົນງານຂອງເຮົາກໍປະມານນີ້ແຫຼະພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນ. ເອົາເມຍມາຊະກ່ອນ ຈະຊິຖາມມັນເຂົ້າດາວໃສ ນາຕູ້ແດງບໍ່? ປາໃຫຍ່. ລະວັງດີໆເດີ ລະວັງໄຜມັນໄດ໋ ບໍ່ວ່າເວົ້າໃຜ ສົນໃຈນະ ເຂົາບໍ່ໄດ້ສົນໃຈ. ໂອ້ຍ ມັນກໍອອກບໍ່ໝົດດອກອີກ. ແຕ່ກໍຕາມນັ້ນແຫຼະ ປ່ອຍເຂົາຫຼຸດເນາະ ເຂົາກົດມັນ ອອກບໍ່ໝົດໄດ໋. ໃບໄມ້ ໃບໄມ້ ໃບໄມ້ນ້ອຍ. ມື້ໃຫ້ມີເລືອກນີ້ເນາະ. ຫາວຽກໃຫ້ເຂົາແດ່ລະຫວາ. ຫາວຽກໃຫ້ເຂົາແດ່ ໃຫ້ເຂົາເລືອກ. ບໍ່ ລືມໃຫ້ເອົາໃບຜັກບົວ ເອົານັ້ນມາໃສ່ຫອມຕົ້ມ. ດຽວກິນເຂົ້າ. ໂອ້ຍ ໃຜຊິກິນຖ້າໂຕ ຂອງແນວຖ້າ ໂທຫາ ຖ້າກິນກັບເບຍນີ້. ໂອ້ຍ ໂທລະສັບ ໃຜຊິໄດ້ເບິ່ງໂທລະສັບ. ວ່າຊິເອົາເບຍມາກິນ ໂອ້ໂຫ ໄຂ່ ນີ້ ເບຍອີ່ຫຼີພີ່ນ້ອງ ວ່າຫຼາຍໂພດນ້ຳແຂງນີ້. ນ້ຳແຂງຫັ້ນແຫຼະ ແພງແລ້ວຕາ ເບຍກໍມີຢູ່ພື້ນ ບໍ່ຂາຍມັນຊິຕິດລິຂະສິດ. ຂອບມົກຂອບໃຈເດີພີ່ນ້ອງເດີ ທີ່ເຂົ້າເບິ່ງເຂົ້າຊົມເປັນກຳລັງໃຈ. ສຳລັບຄລິບນີ້ ອບຕ ກິນເຂົ້າປ່າ ຈີ່ປາຄໍໃຫຍ່. ພໍ້ກັນຄລິບໜ້າ ບາຍບາຍເດີພີ່ນ້ອງເດີ.